ກໍລົດຕິດຢູ່ໃນເຂດຊັງຈຽງທຸກຄົນເອີຍ. ມື້ນີ້ເຮົາຊິໄປອັບເດດຢູ່ອັນເຂດຊັງຈຽງ ອັບເດດໂຮງແຮມ. ໂອ້ ລົດຕິດບໍ່ກະຫຼາຍ. ເອົາຢູ່ ໄປກໍລົດອັນນີ້ຊີງໄປຕະຫຼອດເລີຍ. ລົດກໍຫຼາຍ. ບໍ່ໄດ້ໃຊ້ໄມທຸກຄົນເອີຍ ຂໍໂທດຫຼາຍໆ. ມື້ນີ້ໄມມາສຽບໃສ່ເມື່ອກີ້ບໍ່ມີໄຟ. ໂອ້ ຄາດຽວອັນນີ້ດີເນາະ. ເອົາຢູ່ ຊີງໄປ ຊີງໄປ. ຜູ້ໃດຊີງໄດ້ຜູ້ນັ້ນແຊງໄປເນາະ ລົດລົ້ນທາງ. ໄປອັບເດດເບິ່ງຊັງຈຽງ ບ່ອນນັ້ນໂຮງແຮມນະ. ມັນຊິອອກໄປທາງນີ້ໄດ້ບໍ່ນີ້? ໂອ້ ນີ້ກໍລ້ຽວຫຼາຍແລ້ວ. ລົດເຫຼືອທາງ. ໂອ້ ໂຕນີ້ເຂົາເຈົ້າກຳລັງເຮັດເສົາເຂັມທາງລຸ່ມຢູ່ນີ້ ໃຫຍ່ເດ້ໂຕນີ້ນະ. ທີ່ເຂົ້າທາງໜ້ານີ້ໄປເບິ່ງໂຕໂຮງແຮມໂຕທາງບ່ອນອັນນັ້ນ ເຈົ້າໄດ້ຫຼາຍແລ້ວບໍ່? ອໍ ລົດຄືວ່າຫຼາຍແທ້ວະເນາະ. ຕຶບໆ ບິດອາຍະ. ໄປທາງນັ້ນລົດຕິດ ເຂົ້ານີ້ແຫຼະ ເຂົ້າໃນນີ້ແຫຼະ ບ່ອນນັ້ນເຮົາຊິໄປເບິ່ງ. ອໍ ລົດຕິດຫຍັງໄປເບິ່ງ. ໂອ້ ບໍ່ໄດ້ໃຊ້ໄມຊ້ຳເຮົາ. ໄມຄິດວ່າຍັງໄຟ ເອົາມາສຽບໃສ່ເມື່ອກີ້ແດງມາບມາບຢູ່. ບໍ່ໄດ້ສາກໄວ້ຫຼືວ່າມັນສວຍ. ຢູ່ທາງໜ້ານີ້ ແຖວນີ້ກໍໂຮງແຮມຄືກັນ ນີ້ໂຮງແຮມ ຮ້ານອາຫອກອາຫານເລີຍ. ສາວຫຼາຍເນາະ. ໂອ້ ຜູ້ສາວເມື່ອກີ້. ໂຮງແຮມອານເພັນອັນນີ້ ມາຕອນກາງຄືນແມ່ນເຂົາເຈົ້າໄຕ້ໄຟງາມເລີຍ. ໄຊນາທາວໃນວຽງຈັນ. ວ້າ ລົດເຂົາເຈົ້າເປັນຄັນຫຼູເດ້ ດຽວນີ້ແຫຼະ. ມຸມກ້ອງ. ມື້ນີ້ເລີກວຽກ 5 ໂມງເຄິ່ງທຸກຄົນ ເລີຍໄດ້ອອກມາແບບນີ້. ເຂົ້າໄປອ້ອມນີ້ແຫຼະ ນີ້ເລີຍທຸກຄົນເນາະ. ເອົາ ສະບາຍດີຢ່າງເປັນທາງການເນາະ ສະບາຍດີທຸກທ່ານ. ມື້ນີ້ບາດນີ້ເຮົາປ່ຽນການທັກທາຍມາເປັນກົ້ມຫົວລົງເອົາ. ເປັນນົບກຳດຽວມັນຄືບໍ່ສົມບູນແບບນະ. ມີ FC ເພິ່ນທວງຫຼາຍເທື່ອຢູ່ ປັບເພື່ອໃຫ້ມັນສົມບູນຂຶ້ນເນາະ. ໂອ້ ລົດເຂົາເຈົ້າມາ ເຂົາເຈົ້າໄປກ່ອນຊະ. ທົວເຂົາເຈົ້າຍ່າງຢູ່. ນີ້ໃຫຍ່ເດ້ໂຕນີ້ ນີ້ບ່ອນເຂົາເຈົ້າກຳລັງສ້າງຢູ່ນີ້. ນີ້ກໍໃຫຍ່ສູງຢູ່. ນີ້ໄດ້ປະມານນີ້ແລ້ວທຸກຄົນ. ໂອ້ ເຂົາເຈົ້າກຳລັງເລີກວຽກເນາະ ປ່ຽນກະເດີບໍ. ໄດ້ຊັ້ນໜຶ່ງແລ້ວ. ວ່າເຮືອນຢູ່ເຂດນີ້ກໍປະມານນີ້ແຫຼະ ຫຼາຍຊັ້ນຢູ່ເນາະ. ໄດ້ປະມານນັ້ນແລ້ວເດີທຸກຄົນ. ຕອນນີ້ເຮົາເຂົ້າມາອັບເດດໃຫ້ທຸກທ່ານໄດ້ເບິ່ງ. ບັນຍາກາດຍາມແລງໆ. ໄປທາງສີໄຄພຸ້ນບໍ່ເຮົາມື້ນີ້ເນາະ. ເຮືອນເຂົາເຈົ້າກຳລັງເຮັດຢູ່ນີ້ນີ້. ສີໄຄເອົາໄວ້ຄລິບໜ້າຊະ ໜ້າຈະໄປທາງອັນໜອງແຕ່ງບໍ. ໂອ້ ໄປທາງສີໄຄແຄມຂອງບໍ່ໄດ້ ເກົ້າລ້ຽວບໍ່ໄດ້ ເຮົາເວົ້າທຸກຄົນ. ແຕ່ວ່າເຮົາຈະໄປມື້ນີ້ ມັນໄປທາງຕະຫຼາດອັນນ່າ ສີໄຄ ລົງໄປນີ້ ລົງໄປນີ້ເນາະ. ທາງນີ້ ນີ້ດິນໃຫ້ເຊົ່າຮ່ວມທຸລະກິດ. ນີ້ຄືໝ່ອງເຂົາເຈົ້າຕິດປ້າຍຮ່ວມແບບນີ້ ມັນຕິດປ້າຍບ່ອນມື້ກີ້ນະ ເຂົາເຈົ້າໃຫ້ຮ່ວມທຶນຮ່ວມຫຍັງ ເຂົາເຈົ້າມີດິນມີຫຍັງ ແລ້ວມີທຶນມາຮ່ວມໄດ້ເນາະ ມາຫຍັງປະມານນີ້ ຫຸ້ນສ່ວນດຽວເນາະ. ຖືວ່າດີເດ້ ຫຸ້ນສ່ວນແບບນີ້ກໍໄດ້. ໂອ້ ເຂົາເຈົ້າກໍ່ໄດ້ຫຼາຍແລ້ວເດີນີ້. ໂອ້ ຜູ້ສາວນີ້ເຂົາເຈົ້າມາຊື້ຫຍັງ ຊື້ເຂົ້າ ນີ້ໄດ້ຍາວໄປພຸ້ນແລ້ວເດ້. ຫຼາຍເປີເຊັນແລ້ວ ໃກ້ຈະໄດ້ເປີດນຳໃຊ້ແລ້ວເດ້ ໂຕນີ້ກໍໄດ້. ສຽງມັນ ເຮົາຈະເອົາອັນນັ້ນຂຶ້ນເອົາ ບໍ່ໄດ້ໃຊ້ໄມມື້ນີ້. ນີ້ໂຮງແຮມ ໂຕນີ້ກໍໃຫຍ່ຢູ່ ອ່ານຜິນ ເປີດດົນລະໂຕນີ້. ໂຕນີ້ນີ້ເຂົ້າໄປຖ່າຍຮູບຖ່າຍຫຍັງຢູ່ໃນບໍ່ໄດ້ເດ້ ເປັນຫຍັງເຂົາຫ້າມ ບໍ່ເຂົ້າໃຈເນາະ. ເປັນພື້ນທີ່ສ່ວນບຸກຄົນເດ້ ບໍ່ໃຫ້ເຂົ້າກໍເຂົ້າບໍ່ໄດ້ເນາະ. ນີ້ໂຕນີ້ກໍແລ້ວປະມານນີ້ແລ້ວທຸກຄົນນີ້. ຫ້ອງແຖວບໍ່ ນີ້ໜ້າຈະເປັນຂອງຄົນລາວເຮົານີ້ແຫຼະ ຊົງລາວໆ ອັນນີ້ ຊົງລາວໆ ແບບລາວໆ. ເຮົາຈະອອກຈາກຈຸດນີ້ເນາະ ໄປອັນນ່າ ເຂດຕະຫຼາດສີໄຄທົ່ງທຸກຄົນ. ຍາມແລງບ້ານເຮົາ. ອັນນີ້ຖະໜົນອາຊຽນລະ. ໄປທາງໜ້າບໍ່ແນ່ໃຈວ່າລົດຊິຕິດຫຼືບໍ່ ທາງອັນນ່າ ເຂດທາງສະໜາມບິນສອດໄປຫັ້ນນະ. ສ່ວນຫຼາຍມັນມັກຕິດດອກແຖວນັ້ນ. ມື້ວັນຈັນນີ້ ມື້ເຂົ້າວຽກເຂົ້າການນີ້ ສ່ວນຫຼາຍຈະຕິດ. ເຮືອນຫຼັງນີ້ກໍງາມເດ້ ເພິ່ນເຮັດໂບດຊົງເນາະ. ໂອ້ ບັນຫາຂີ້ເຫຍື້ອຢູ່ແຄມທາງນີ້ເປັນສິ່ງສຳຄັນທີ່ສຸດເດ້ທຸກຄົນເດ້. ເຮົາເຫັນ ເຮົາຜ່ານບາງຈຸດບາງບ່ອນກໍບໍ່ໂອເຄເດ້ ເຮົາຖ່າຍຄລິບໄປແບບນີ້ນະ ແຄມທາງນີ້ນະ ໜ້າເຮືອນຂອງບາງຄົນບາງຈຸດເຂົາເຈົ້າແບບ ຖິ້ມບໍ່ເປັນລະບົບລະບຽບຫັ້ນນະ ຈະເຮັດໃຫ້ບໍ່ງາມຫູງາມຕາ. ລົດຫຼາຍເຮົາວ່າລະ ມື້ວັນຈັນມື້ນີ້ ໂອ້ ມື້ເຂົາເຈົ້າໄປວຽກໄປງານ ຄັນຖືກໂມງເລີກວຽກເລີກການ ອີ່ຫຍັງປະມານນີ້ ເຮົາຈະໄປທາງນີ້ເນາະ. ຍາມແລງມາແລ້ວກັບຢ້າວກັບເຮືອນໃຜກໍໄດ້ນະ. ລົດມັນກໍເລີຍຫຼາຍ. ເອົາ ຂຶ້ນທາງນີ້ເອົາຊະ. ໄປທາງນັ້ນລົດຫຼາຍເກີນ. ຕຶກແກ້ວຢູ່ທາງໜ້ານະ ເປັນອາລູມີນຽມ ຕຶກແກ້ວມັນດີອີກແບບໜຶ່ງເນາະທຸກຄົນ. ແບບນີ້ທາງໜ້າເປັນຕຶກແກ້ວເດ້ ຕິດແກ້ວໝົດເລີຍ ນີ້ຕິດແກ້ວຕິດຫຍັງແບບນັ້ນ. ລົດເຫຼືອທາງອັນນີ້ກໍໄດ້ ແຖວນີ້ກໍໄດ້ ຈົນໄດ້ມາຂີ່ຢູ່ພີ້ເນາະ. ລົດເຫຼືອທາງ. ນີ້ຕຶກຕົວນີ້ເປັນຕຶກແກ້ວເດ້ ແກ້ວແບບນີ້ເລີຍ. ມັນກໍບໍ່ໄດ້ຕິດເດ້ບັດນີ້ເນາະ. ໃຫ້ມານີ້ເພິ່ນບໍ່ຕິດເລີຍ ເຮົາຄິດວ່າມັນຊິຕິດແລ້ວອອກມາພີ້. ທຳມະດາມາແບບນີ້ບໍ່ໄດ້ ຖ້າຢູ່ຕ່າງປະເທດນີ້ມາແບບບໍ່ໄດ້ເດ້ທຸກຄົນ ແບບນີ້. ແຕ່ວ່າຢູ່ບ້ານເຮົາມັນແບບຈັ່ງໃດວະ ມັນຄືວ່າຫັ້ນແຫຼະນີ້ ເອົາໄວ້ແບບນັ້ນເນາະ ອະທິບາຍບໍ່ໄດ້ທຸກຄົນເອີຍ ບໍ່ຊ່າງວ່າ ໄດ້ເບິ່ງໄປແບບນີ້ແຫຼະ. ໂອ້ ຄະລືຫາດອັນນັ້ນກໍແລ້ວຫຼາຍແລ້ວ ຍາມແລງວຽງຈັນ. ເຂົ້າໄປສະໜາມບິນແລ້ວ. ເຮົາຈະເຂົ້າອ້ອມທາງໜ້າເຮົານີ້ ຊອດອອກຕະຫຼາດສີໄຄ. ໂອ້ ແລ້ວຄ່ຳ. ໂອ້ ນີ້ເຂົາເຈົ້າຂາຍປີ້ງ. ທາງໜ້າຊອດໃສ່ອັນນ່າ ຕະຫຼາດສີໄຄ. ໂອ້ ເຮືອນຫຼັງນີ້ຊົງລາວ. ທາງຊອກຊອຍແຖວນີ້ສ່ວນຫຼາຍຈະເປັນແບບອັນນັ້ນໝົດແລ້ວ ເປັນແບບຄອນກຣີດ ເຂົາເຈົ້າເຮັດໃໝ່. ບ່ອນເຮົາສັນຈອນຢູ່ນີ້ກໍເຮັດໃໝ່ ນີ້ເປັນທາງຄອນກຣີດ. ຍາມແລງຢູ່ເຂດນີ້ໜ້າຈະຂຶ້ນກັບສີບຸນເຮືອງເນາະ ສີບຸນເຮືອງແລ້ວຈຶ່ງຕໍ່ໃສ່ອັນນ່າ ສີໄຄທົ່ງ. ນີ້ເປັນຍາມແລງວຽງຈັນ. ສີໄຄທົ່ງ. ໄປເບິ່ງຫ້ອມເມື່ອກີ້ ຄືວ່າມີເຮືອນຫຼັງງາມໆ. ດຽວກັບນີ້ກ່ອນ. ນີ້ເຂົາເຈົ້າແປງທາງໃໝ່ເດ້. ໂອ້ ເຮືອນຫຼັງນີ້ກໍງາມໆ ທຸກຄົນ. ນີ້ຫ້ອມຂ້າງໜ້ານີ້ນະ. ຫ້ອມນີ້ບໍ? ຫ້ອມນີ້ບໍ? ແມ່ນບໍ? ຫ້ອມນີ້ ໜ້າຈະບໍ່ຕັນນະ. ມເທົ່າໃດອັນນີ້? ຮ່ອມ 19 ສີໄຄທົ່ງ. ເລາະບ້ານອີກແລ້ວທຸກຄົນເອີຍເຮົາ. ໂອ້ ມີເຮືອນຫຼັງເຮົາເນາະ ຫ້ອງແຖວ ຕັນເດ້ຫ້ອງ. ໂອ້ ແຕ່ວ່າມີເຮືອນຫຼາຍເລີຍ. ໂອ້ ເປັນໝູ່ບ້ານແບບນີ້ເນາະ. ນີ້ ອໍ ນີ້ເປັນອາພາດເມັນເຂົາເຈົ້າຕິນີ້. ໂອ້ ບໍ່ຄິດວ່າຊິມີແບບນີ້ຢູ່ໃນບ້ານສີໄຄນີ້ເນາະ. ນີ້ເປັນໝູ່ບ້ານງາມໆເລີຍ. ໂອ້ ຄັກຂະໜາດເລີຍ ຄືດຽວເລີຍເນາະ. ສຸດຢູ່ນີ້ແລ້ວເດ້ນີ້. ເປີດມຸມກວ້າງກ່ອນ. ນີ້ສຸດແລ້ວ. ໂອ້ ນີ້ມັນນົກແອ່ນນົກຫຍັງ ເປັນທາງວົງວຽນນີ້ແມ. ນີ້ເປັນບ້ານຫຼັງງາມໆແບບນີ້ເລີຍເນາະ. ບໍລິສັດຍົງເຊັນວິສະວະກຳອອກແບບຈຳກັດ ຄືວ່າຊື່ຈີນນີ້ເນາະ. ໂອ້ ເຂົາເຈົ້າເຮັດໃຫ້ເຊົ່າຕິອັນນີ້ເນາະ. ອໍ ມີແຕ່ຫຼັງງາມໆ ທຸກຄົນເບິ່ງ ເປັນຫຼັງງາມໆເລີຍ. ສີໄຄທົ່ງ ເປັນແບບບ້ານຊົງດຽວໝົດເລີຍເນາະ. ບໍ່ຄິດເລີຍວ່າຊິມີເຮືອນງາມໆແບບນີ້ຢູ່ນີ້ ບໍ່ເຄີຍເຂົ້າມາເລີຍ. ນີ້ຫ້ອງແຖວ ເອົາໄປຕໍ່ບັດນີ້. ໂອ້ ມີແຕ່ຫຼັງງາມໆ ເດືອນໜຶ່ງບໍ່ແມ່ນນ້ອຍໆເດ້ ເຂົາເຈົ້າໃຫ້ເຊົ່າໃຫ້ຫຍັງ ຢູ່ໄກລາວ ກາຍໄປກາຍມາ. ສີໄຄນີ້ກໍມີຄົນແບບຄົນລວຍຫຼາຍຢູ່ເດ້ທຸກຄົນ ຄົນແບບຄົນມີເງິນຫັ້ນນະ ຫຼາຍ. ນີ້ທາງໃນກໍເປັນເຮືອນຫຼັງງາມໆນີ້. ນີ້ ຕົວນີ້ກໍເຮືອນຫຼັງງາມໆ ກໍຫຼາຍແຖວນີ້. ເຈົ້າກຳລັງອະນາໄມເດ້ ໃນບ້ານເຈົ້າ ຫຼັງງາມ. ມີແຕ່ຄົນລວຍຫຼາຍບ້ານສີໄຄ. ແຖວນີ້ຕະຫຼາດ ເຮືອນຄລາສສິກແຖວນີ້ ເຮືອນຫຼັງງາມໆ. ຕະຫຼາດງາມ. ຕະຫຼາດສີໄຄເຂດນີ້ນະ. ຕະຫຼາດສີໄຄທົ່ງ. ຂາຍຂອງຢູ່ຂອງກິນອັນນີ້ເນາະ ຍາມແລງມາແລ້ວ ຊື້ຂອງຢູ່ຂອງກິນ. ໂອ້ ມື້ນີ້ເຮົາບໍ່ໄດ້ເອົາໄມທຸກຄົນເອີຍ ສຽງມັນຈະບໍ່ຊັດເຈນປານໃດ. ດຽວເຮົາຊິປັບເອົາອັນສຽງນີ້ຂຶ້ນອີກໜ້ອຍໜຶ່ງເອົາເນາະ. ໄມເຮົາຄິດວ່າເຮົາສາກໄວ້ແລ້ວ ມາເບິ່ງ ໂອ້ໂຫ ບໍ່ມີໄຟ. ເຂົ້າສູ່ເສັ້ນທາງເລກທີ 13 ເຂດສີໄຄ ຕະຫຼາດສີໄຄທົ່ງ ເບື້ອງຂວາມືເຮົາ. ໂອ້ ມື້ນີ້ລົດຫຼາຍຢູ່ເນາະ ແຕ່ວ່າໄຟຍັງບໍ່ຮຸ່ງນະ ໄຟຍັງບໍ່ຮຸ່ງ ໄຟທາງນະ ເພິ່ນຕັ້ງເວລາໄວ້ເດ້ ເປັນລະບົບອັດຕະໂນມັດ. ຮອດໂມງມັນຈຶ່ງຮຸ່ງ ໂຊລາເຊວເຂົາເຈົ້າໃສ່ຕົວນີ້ ແຕ່ວ່າຕັ້ງເວລາເນາະ. ມີປ້ຳນ້ຳມັນຕົວນີ້ ຢູ່ກຳລັງງາມໆ. ທາງໜ້າອັນໂພສີແລ້ວເດ້ ທາງໜ້າ. ລ່າສຸດສີໄຄເປັນແບບນີ້ເນາະທຸກຄົນ ມາອັບເດດ. ເບື້ອງນັ້ນນະເປັນກິດຈະການຂອງນັກລົງທຶນແລ້ວ ເປັນເທັກເປັນບາເປັນຫຍັງ. ບາດນີ້ຮ້ານອາຫານຈີນກໍຂະຫຍາຍມາຮອດພີ້ເລີຍ. ສີໄຄ ໄຄນີ້ເລີ່ມມີຄົນຈີນມາຢູ່ແລ້ວໃນເຂດຕະຫຼາດນີ້ນະ. ຖະໜົນສາຍນີ້ເລີ່ມມີກິດຈະການຂອງຄົນຈີນແຝງເຂົ້າມາຢູ່ຫຼາຍຢູ່ແລ້ວ. ຢູ່ທາງໜ້າເຮົາໄປມີສັງກະສີອ້ອມຢູ່ ໜ້າຈະເປັນໂຄງການໃຫຍ່ເຕີບເດ້ ຢູ່ທາງໜ້າເຮົາຫັ້ນ. ໂອ້ ລົດສັນຈອນຫຼາຍຢູ່ ບັນຍາກາດຍາມແລງ. ໂອ້ໂຍ ອັນນີ້ກໍລ້ຽວເຂົ້ານີ້ ອັນນີ້ກໍມາໃກ້ໆ ແລ້ວຈຶ່ງເຫັນສັນຍານເຂົ້າ. ໂອ້ ບໍ່ທັນເລີຍ 20 ແມັດ ເຂົາເຈົ້າໃຫ້ເປີດຕາສັນຍານກ່ອນລ້ຽວເນາະ. ອັນນີ້ມາບໍ່ຮອດ 5 ແມັດຊ້ຳ ແມັບໆໆ ເຂົ້າເລີຍ. ນີ້ທາງນັ້ນກະເຊເວັ່ນອີເລເວັ່ນ ຍັງມີຄົນເຂົ້າຫຼາຍຢູ່. ເຮົາຊິລ້ຽວຊ້າຍລ້ຽວຂວານີ້ຕ້ອງສັ່ນສັນຍານກ່ອນປະມານ 20 ແມັດຕາມກົດລະບຽບ. ອັນນີ້ມາບໍ່ເຫຼືອຮອດ 5 ແມັດຊ້ຳນະ. ສັນຍານແລ້ວລ້ຽວຫົວລົດພ້ອມເລີຍ. ໂອ້ ອັນຕະລາຍເດີແບບນັ້ນ. 5 ແມັດນີ້ມັນເອົາ ແລ່ນຄ່ອຍມັນກໍເອົາເກືອບບໍ່ທັນນະ 5 ແມັດເນາະ. ຄັນຖ້າແລ່ນໄວນີ້ ໂອ້ ບໍ່ວ່າເລີຍ ກອດ. ມາຈອດນີ້ແປັບໜຶ່ງກ່ອນ ຂໍລົງຈອດ ຂຶ້ນນີ້ເນາະ. ໂອເຄ ທຸກຄົນ ໄປຕໍ່. ເລາະ ເປັນເລາະເນາະ ອັບເດດ ເພາະວ່າມັນມີທາງໜ້ານີ້ ທຸກຄົນ ເຮົາຊິມາພາເບິ່ງອັນນີ້ ມີໂຄງການຢູ່ທາງໜ້ານີ້ນະ ດຽວມາເບິ່ງເດີ. ເພິ່ນອ້ອມສັງກະສີນີ້ ໂອ້ ຕົວກາຕູນນະ ເອົາຂີ່ທາງຫຼັງໄປເລີຍຈັກຫັ້ນນະ. ແຖວທາງໜ້າເຮົານີ້ແຫຼະ. ໂອ້ ຍັງບໍ່ຮອດເນາະ ເພິ່ນອ້ອມສັງກະສີນີ້ໃຫຍ່ເລີຍ. ໂອ້ ໄຟນີ້ຍັງພຸ່ງເນາະ ຕອນນີ້ປະມານ 6 ໂມງແລ້ວ ໄຟອັນຢູ່ກາງທາງຫັ້ນ. ວຽງຈັນ ບ້ານເຮົາເຂດເມືອງສີໂຄດຕະບອງເນາະ. ເຂດທາງໜ້າໄຟຮຸ່ງຫຼາຍໆ ເປັນຮ້ານຫອກອາຫານ ທົ່ງປົ່ງລະແຖວທາງໜ້າເຮົາ. ໂພນໂຮງນີ້ເທົ່າໃດນີ້ 61 ກິໂລເນາະ. ງົວປິ່ນຫຼາດຈານ ໂອ້ ຮ້ານງົວປິ່ນອັນນີ້. ນີ້ທາງໜ້າຮຸ່ງແລ້ວເດ້ ທາງນີ້ໄຟຮຸ່ງແລ້ວທຸກຄົນ ບັດນີ້. ທີ່ນີ້ກໍຍັງກວ້າງຢູ່ເນາະ. ເບື້ອງນັ້ນເປັນໂຮງໝໍປົວຕາ. ຍັງບໍ່ຮອດເນາະ ບ່ອນທີ່ເຮົາວ່າເຂົາເຈົ້າກຳລັງເຮັດ. ກາຍໄຟແດງຕົວນີ້ໄປບໍ່? ນີ້ຖ້າເຮົາໄປທົ່ງປົ່ງພຸ້ນເດ້ ຖ້າເຮົາລ້ຽວນີ້ນະ ດຽວກຳຊ້າຍມືເຮົາໄປ. ມີໄຟແດງ ລູກສອນຂຽວແລ້ວຈຶ່ງໄປເນາະ ໄປຊື່ ແຕ່ວ່າຕ້ອງເປັນລູກສອນຂຽວ ໄດ້ແລ້ວ ບັດນີ້ໄປໄດ້. ນີ້ເຈົ້າເຮັດໃໝ່ນີ້ກໍງາມ. ບ້ານນາເລົາ. ຜູ້ສາວຂາຍເລກ. ເດ້ ທຸກຄົນ ບ່ອນທາງໜ້າເຮົາເດ້ ເຂົາເຈົ້າກຳລັງຈະເຮັດນີ້ ສັງກະສີ ບ່ອນເຮົາເວົ້າເມື່ອກີ້. ບີບແຕເທື່ອດຽວ ລົດຄັນໃດຄັນນີ້ອອກໄປ ຄັນນັ້ນແລ່ນມາບີບໃສ່. ນີ້ເຂົາເຈົ້າເຮັດໃຫຍ່ເດ້ ເປັນໂຄງແບບ ໂອ້ ໜ້າຈະເປັນຮ້ານເນາະ ໜ້າຈະເປັນຮ້ານເດ້ ເຂົາເຈົ້າໃຊ້ໂຄງເຫຼັກເນາະ ເຫັນບໍ່ ໃຊ້ໂຄງເຫຼັກ ໃຊ້ໂຄງເຫຼັກໃຫຍ່ໆແບບນີ້ ໜຶ່ງ ສອງ ສາມ ສີ່ແຖວ ໜ້າຈະເປັນຮ້ານຄ້າແມ່ນຫຍັງບໍ່ເນາະ ລໍຕິດຕາມເບິ່ງ ຫຼືວ່າສ້າງເຄື່ອງບໍລິສັດເນາະ. ຖະໜົນສາຍນີ້ງາມເລີຍແຫຼະ ແບບນີ້ແຫຼະ ຖ້າເພິ່ນເຮັດດຽວແລ້ວເນາະ ແຕ່ວ່າບັນຫານີ້ຍັງຈະມີຂີ້ຝຸ່ນນີ້ ຂີ້ຝຸ່ນນີ້ຍັງຫຼາຍ ເຮົາຂີ່ໄປນີ້ກໍມີຂີ້ຝຸ່ນ ເພິ່ນບໍ່ໄດ້ກວດເນາະ. ທາງຫຼັງເຮົາກໍໄຟຮຸ່ງແລ້ວນີ້ ທາງນັ້ນຮຸ່ງຈົນເທື່ອນ ງາມແລ້ວ ໄດ້ທາງດີແລ້ວ ແຕ່ກ່ອນນີ້ຈົ່ມດຽວຢູ່ ແຕ່ກ່ອນມັນເປັນອັນນັ້ນແລ້ວບໍ່ ຝົນຕົກນ້ຳຖ້ວມບາງ ເອົານັ້ນ ຊ່ວງນັ້ນຫຼາຍຄົນຫຼາຍທ່ານໜ້າຈະເຫັນເນາະ 2-3 ປີຫຼັງທີ່ເປັນກະແສທາງໂຊຊຽວ ປັດຈຸບັນນີ້ໄດ້ທາງດີແລ້ວ ເປີດນຳໃຊ້ມາກໍຫຼາຍເຕີບ ເດືອນຫຼາຍເຕີບນັ້ນແລ້ວເນາະ. ຫຼືວ່າຝຸ່ນມັນຫຼາຍ ທາງນີ້ຫ້າງຮ້ານນີ້ເຂົາເຈົ້າກໍປິດຢູ່ໃນບາງຈຸດບາງບ່ອນ. ໄປຕໍ່ ເລາະຊົມບັນຍາກາດບ້ານເຮົາໄປຍາມແລງ. ສຽງລົດໄວລຸ້ນ ບໍ່ຢ້ານເນາະ ເລັ່ງໃຜເລັ່ງວ່າໄປໄດ້ໄປ ບາດລົມມາ ໂອ້ ຢ້ານ ອັນຕະລາຍ. ໝວກກັນນັອກກໍບໍ່ໃສ່ ກຳລັງເດືອດຮ້ອນ. ນີ້ເຂົາເຈົ້າເຮັດໃໝ່ງາມເດ້ ຕົວນີ້ກໍໄດ້ນະ ເປັນແຕ້ມຊີມັງເນາະ ແຕ່ວ່າເປັນຊົງລາວເນາະ ກຳແພງກໍບັກງາມໆ ນີ້ ຖ້າເພິ່ນແກະເພິ່ນແລ້ວ ແລ້ວຈຶ່ງຊິມາຖ່າຍອີກເດີ. ໂອ້ ແຖວນີ້ລົດຈອດຫຼາຍເລີຍ ມີຫຍັງ ມີຮ້ານອັນນີ້ຢູ່ນີ້ຫວາ ມິນິມາດບໍ່ ລາວພອດມາດ. ໂອ້ ຄົນມາຊື້ຫຼາຍເນາະ ຄົນມາເຂົ້າຫຼາຍ. ຫຼາຍລະ ຮ້ານສະດວກຊື້ ຮ້ານອັນມິນິມາດນີ້. ໂອ້ ຕົງງົວ ງົວໃຜເນາະ? ໜອງໜ້ຽງລະ ແຖວທາງໜ້າເຮົານີ້ ໜອງໜ້ຽງ. ຮ້ານຕົວນີ້ກໍເຕັມ ຮ້ານໝູ ຮ້ານໝູອັນນ່າ ກະທະ ຕະຫຼາດໜອງໜ້ຽງນັ້ນ ເຮົາກໍບໍ່ໄດ້ໄປເລາະດົນແລ້ວນະ ທາງໜ້າ ໜອງໜ້ຽວເວີຍ ໜອງໜ້ຽງ ຂໍໂທດຫຼາຍໆທຸກຄົນ. ໜອງໜ້ຽວ ໜອງໜ້ຽງຈະຢູ່ທາງຫຼັກ 5 ທາງອັນນ່າ ເມືອງໄຊເສດຖາພຸ້ນ ໜອງໜ້ຽງນະ. ແຕ່ຕົວນີ້ເປັນໜອງໜ້ຽວ ຢູ່ເມືອງສີໂຄດຕະບອງ. ເຮົາມັກຫຼົງເດີ ປີ້ນໄປປີ້ນມາຢູ່ແຖວ ນີ້ ຄົນມາຊື້ຈັບຈ່າຍໃຊ້ສອຍຫຼາຍຢູ່ຕົວນີ້ນະ ໃຫຍ່ຢູ່. ຖັດຈາກຕະຫຼາດລາວໂອຊີລົງມາ ທາງໜ້າຕະຫຼາດລາວໂອຊີ ຕະຫຼາດລາວໂອຊີທາງໜ້າເຮົາແມ່ນອັນຕະຫຼາດໃຫຍ່ແລ້ວ ອັນນັ້ນ ອັນດັບໜຶ່ງຂອງນະຄອນຫຼວງວຽງຈັນແລ້ວບໍ. ສອງໄປກໍບຶງທາດຫຼວງໄປທາງນັ້ນເນາະ. ບຶງທາດຫຼວງນີ້ບໍ່ສະດວກປານໃດຊ່ວງນີ້ນະ ເພາະວ່າເຂົາເຈົ້າກຳລັງເຮັດທາງອີ່ຫຍັງປະມານນີ້ຫັ້ນນະ. ແຕ່ວ່າເລື່ອງສິນຄ້າຜັກໝີ່ຊີນາງອີ່ຫຍັງຕ່າງໆນີ້ ແມ່ນຕະຫຼາດລາວໂອຊີນີ້ຫຼາຍກ່ອນ. ມັນຈະມີສິນຄ້າມາຈາກທຸກແຂວງເລີຍ ເປັນຕົ້ນແມ່ນມາຈາກທາງພາກເໜືອ ແລ້ວກໍຝັ່ງໄທເນາະ. ໂອ້ ທາງນັ້ນຜູ້ສາວນັກຮຽນຂາຍເລກຫຼາຍເດ້ວະ. ເລາະເບິ່ງຜູ້ສາວເຮົາກໍໄດ້ ມື້ບຸນທາດຫຼວງກໍເລາະເບິ່ງຜູ້ສາວ ເລາະຖ່າຍພາບບັນຍາກາດໃຫ້ທຸກຄົນໄດ້ເບິ່ງນະ. ນີ້ເຂົາເຈົ້າເອົາເຄື່ອງລົງບ່ອນ. ໂອ້ ມ້າຈົກ ມ້າລົດຈົກ. ການສັນຈອນທຸກຄົນ. ບັນຍາກາດສົດໆ ຢູ່ທີ່ເຂດເມືອງສີໂຄດຕະບອງ ຖະໜົນເລກທີ 13. ອີກບໍ່ດົນກໍເປີດກິລາແຫ່ງຊາດແລ້ວ. ດຽວໄປຖ່າຍໄປອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ຍາດເວລາໄປ ເຮົາອາດຈະໄດ້ໄປມື້ເປີດຫັ້ນແຫຼະ ເຮົາຈະໄປຖ່າຍມື້ເປີດຫັ້ນແຫຼະ ແຕ່ວ່າເບິ່ງຕົວຈິງວ່າຈະໄດ້ເປັນຈັ່ງໃດເນາະ. ຕ້ອງໄດ້ໄປເນາະ ຕ້ອງໄດ້ພັກວຽກໄປ. ໄປຖ່າຍງານກິລາແຫ່ງຊາດ ວຽງຈັນເກມ. ອາພາດເມັນຫ້ອງແຖວ ຕົວນີ້ກໍມີໄດ້ໄຟຫຸ່ງນະ ໜ້າຈະບໍ່ແພງບໍ່ເນາະ. ວຽງຈັນເກມ ບ້ານໜອງແຕ່ງບາດນີ້. ໂອ້ ທາງໜ້າຕ້ອງບໍ່ໄດ້ໄຟ ໄຟແດງ. ໄຟແດງ ໄຟແດງ. ໂອ້ 50 ປາຍພຸ້ນນະ 54 ຈະຕັດໜ້າໄປແບບນັ້ນເລີຍເນາະ. ເຂົ້າໄປນີ້ເປັນຖະໜົນສີທອງ ທອດໃສ່ດົງນາໂຊກແລ້ວພຸ້ນລະ ຂວາງທາງພຸ້ນລະ. 32 ລະ ລໍ ຄົນຍ່າງແວບໆໆຢູ່. 15 ໃກ້ແລ້ວ ໃກ້ແລ້ວ. ວຽງຈັນເກມ. ບັນຍາກາດການສັນຈອນຢູ່ທີ່ຖະໜົນເລກທີ 13 ເໜືອເນາະ ເຂົາເຈົ້າເອີ້ນແຖວນີ້. ຄັນເຮົາໄປຊື່ໄປສຸດນີ້ກໍຊອດໃສ່ພຸ້ນແຫຼະ ວຽງຈັນ ວັງວຽງພຸ້ນແຫຼະ ເອີ້ນວຽງຈັນ ຫຼັກ ໂພນໂຮງເນາະ ຫຼັກ 52 ໄປທາງນັ້ນພຸ້ນແຫຼະ. ດຽວເຮົາຍັງຊິໄປປະມານເດືອນໜ້າບໍ ໄປທ່ຽວວັງວຽງ. ໂພນໂຮງ ເມືອງສັງທອງ ໂພນໂຮງນີ້ 59 ກິໂລ. ໂອ້ ລົດຫຼາຍຢູ່ເດ້ນີ້ ໄຟດອກໄຟແດງຕິດ. ໂອ້ ຜູ້ສາວຂາຍເຫຼັກ. ຕິດໄຟແດງທາງນີ້ຫຼາຍເນາະ. ອໍ ສາວ ໂອ້ ຂາຍເຄື່ອງ ເຂົາເຈົ້າຂາຍເຄື່ອງແຄມທາງ ປຸກປົກນີ້ຂີ້ຝຸ່ນ ລົດຫຼາຍປານໃດ. ໂອ້ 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 ເອົາມາແຕ່ໃສເລີຍເນາະບາດນີ້. ໂອ້ ມາຈຸດນີ້ລົດຫຼາຍເວີຍ ວຸ່ນວັ່ນ ວຸ່ນວັ່ນເລີຍ. ມັນມີຕະຫຼາດນ້ອຍຢູ່ນີ້ເດ້ ເຈົ້າຊື້ຂອງຢູ່ຂອງກິນຫັ້ນນະ. ເຂົາເຈົ້າຊິຈອດ ເຂົາເຈົ້າກໍບໍ່ລ້ຽວຕາເນາະ ບໍ່ໄດ້ຕາ ລ້ຽວ ລ້ຽວເຂົ້າ ລ້ຽວ ລ້ຽວເຂົ້າຈອດເລີຍ. ບາງຄົນນີ້ ກົດລະບຽບນີ້ຮຽນຢູ່ ແຕ່ວ່າບໍ່ປະຕິບັດນະ. ຕອນໄປເສັງເອົາໃບຂັບຂີ່ ທິດສະດີມັນຫຍັງກະເຮັດຢູ່ ແຕ່ວ່າບາດມາອອກມານຳໃຊ້ຕົວຈິງ ເພິ່ນບໍ່ເອົາກົດລະບຽບມາໃຊ້. ໂອ້ ນີ້ໄຕ້ໄຟງາມເວີຍ ບໍ່ແມ່ນຫຍັງ ເຮືອນເຂົາເຈົ້າກຳລັງແປງເນາະ ຍັງບໍ່ແລ້ວເທື່ອນີ້. ໄຕ້ໄຟງາມເວີຍ ບາດເຂົາເຈົ້າເປີດນຳໃຊ້ ກໍຈຶ່ງມາເບິ່ງນຳດຽວວ່າເຂົາເຈົ້າເຮັດເປັນຫຍັງ. ໂອ້ຍ ຕະຫຼາດມາເດ້ ຕະຫຼາດລາວອົດຊີ. ເຮົາຈະກາຍອັນທາງໜ້າພຸ້ນ ລົງໄປທາງນັ້ນ. ມື້ນີ້ພາເລາະທາງນີ້ມື້ນີ້. ເຂດໜອງແຕ່ງເນາະ. ໂອ້ ຂີ້ຝຸ່ນນີ້ຫຼາຍເວີຍ ທາງດີແຕ່ວ່າມີຂີ້ຝຸ່ນທຸກຄົນ. ບ້ານໄຊມຸງຄຸນແຖວນີ້. ໄຊມຸງຄຸນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຈົ້າຂາຍເຫຼັກ. ທາງໜ້ານີ້ເປັນສີ່ແຍກເນາະ ຖ້າເຮົາລ້ຽວຊ້າຍກໍເຂົ້າໄປທາງດ່ວນວຽງຈັນວັງວຽງ ຖ້າໄປຊື່ກໍໂພນໂຮງ ຖ້າເຮົາລ້ຽວຂວາກໍເຂົ້າໄປເສັ້ນທາງເລກທີ 13 ໃຕ້ເນາະ ອອກໄປທາງດົງໂດກ ສອດໃສ່ 450 ປີພຸ້ນແຫຼະ. ແຕ່ເຮົາຈະໄປຊື່ເນາະ ດຽວມັນຄືມີຮ້ານອັນນ່າ ກິນດື່ມຢູ່ທາງໜ້າ ກິນຮ້ານງົວປິ່ນ ດຽວໄປນັ່ງເບິ່ງຈັກໜ້ອຍໜຶ່ງເນາະ. ແຊັດຫາໝູ່ ລາວຊິມາບໍ່ ບໍ່ມາບໍ່ເບິ່ງເນາະ ມາກໍກິນຄົນດຽວ. ບໍ່ໄດ້ມາດົນລະທາງນີ້ ໄຟແດງ ເຂົ້າໄປທາງນັ້ນ ທາງດ່ວນເດ້ ໄປທາງນັ້ນນະ. ນີ້ເຮົາໄປທາງດົງໂດກນີ້ ເຮົາໄປຊື່. ໂອ້ ລົດສັນຈອນຫຼາຍຢູ່ເດ້. ທາງຫຼັງເຮົາມາປະມານນັ້ນ. ຊື້ ໄປຊື້ ລໍໄຟຂຽວ. ຖ້າທາງນີ້ມາສຸດພຸ້ນຕິ ເຮົາຈຶ່ງໄດ້ໄປນະ. ຕອນນີ້ຍັງຈອດໄຟແດງເນາະ ຫຼາຍ ໄຟແດງໄຟຂຽວ. ດັ່ງນັ້ນເຂົ້າໄປທາງດ່ວນ ບໍ່ເຂົ້າໄປທາງນັ້ນ. ຖ້າທາງນີ້ມາສຸດພຸ້ນ ເຮົາຈຶ່ງໄດ້ໄປນະ. ໄວລຸ້ນ ແຖວນີ້ນີ້ ຊື້ຂອງຝາກໄປວັງຫຼວງວັງວຽງໄດ້ ເຂົາຂາຍຢູ່ຕາມແຄມທາງອັນນີ້. ໂອ້ ໄປທາງໂພນໂຮງນີ້ ເຂົາເຈົ້າຈອດຊື້ຂະໜົມ ເຂົ້າຈຽວ ເຂົ້າຈີ່ຢູ່ອັນນີ້ແຫຼະ. ລົດຕູ້ນີ້ໄປວັງວຽງບໍ່ນີ້? ໂອ້ ສຽງລົດໄວລຸ້ນໄປ. ໂພນໂຮງ 58 ວັງວຽງ 141. ໂອ້ ວັງວຽງນີ້ກໍຖືວ່າໄກສົມຄວນ 140 ປາຍກິໂລເນາະ. ມື້ໜ້າເຮົາຊິເອົາລົດຈັກໄປ. ເວົ້າແຕ່ເຮົາໄປ ວ່າຊິໄປເດືອນໃດກໍບໍ່ໄດ້ໄປນະ. ໂອ້ ຊິງເຂົ້າໄປ ຊິງເຂົ້າໄປ. ເປັນຕາຢ້ານເວີຍ ເຂົາເຈົ້າຂັບລົດ. ຮ້ານແຖວທາງໜ້າເຮົານີ້ ຄືວ່າມີງົວປິ່ນ ໂອ້ ອັນນີ້ເຂົາເຈົ້າເກັບປ້າຍນີ້ອອກເດ້ ເກັບທຸງຊາດ ດຽວເອົາມາໃສ່ ຕົ້ນຕະເກງ ໜ້າຈະເອົາມາໃສ່ເນາະ. ເພິ່ນກຳລັງສະເຫຼີມສະຫຼອງອັນນ່າ ຍັງຄົບຮອບ 50 ປີ ສະຖາປະນາ ສປປ ລາວ ຢູ່ ວັນຊາດທີ່ຈະມາເຖິງນີ້ນະ ວັນທີ 2 ທັນວາເດືອນໜ້ານີ້ ເປັນວັນຊາດ. ສີເກີດທຸກຄົນ ບັດນີ້ນະ ຮອດສີເກີດແລ້ວນີ້ ບ້ານສີເກີດ. ຊຸມຊົນ 60 ກິໂລແມັດຕໍ່ຊົ່ວໂມງທາງໜ້າ. ໂອ້ ດິນຍັງກວ້າງຫຼາຍ ອອກມາແຖວນີ້ ອອກມາແຖວນີ້ ຮູ້ສຶກວ່າເຢັນໆ ທຸກຄົນ. ນີ້ກໍເປັນເຂດຊານເມືອງເດ້. ສາຍຟືນບໍ່ຫຼາຍ ສາຍຟືນສາຍໄຟບໍ່ຫຼາຍ. ຮ້ານໃດມີຮ້ານງົວປິ່ນຢູ່ແຖວນີ້ ຄົນບໍ່ຫຼາຍເດ້ບໍ່. ໂອ້ ຜູ້ສາວຂາຍເລກ MT ງາມເລີຍ. ໂອ້ ນີ້ຮ້ານລ້າງລົດ ອັນນີ້ລ້າງເອງເດ້ ຈ່າຍເງິນແລ້ວລ້າງເອງເດ້. ນີ້ເປັນຕູ້ລ້າງເນາະ ປ່ອນເງິນແລ້ວລ້າງເລີຍ. ນີ້ຜູ້ສາວຂາຍເລກ ເລກລາວ ຫວຍລາວ. ຊື້ມັນບໍ່ຖືກ ເຮົາລະຄ້ານຊື້ ຊື້ແລ້ວບໍ່ຖືກຈັກເທື່ອນະທຸກຄົນ. ສູນຝຶກກິລາແຫ່ງຊາດ. ໂອ້ ສູນຝຶກກິລາແຫ່ງຊາດ ເຂົ້າໄປນີ້ເນາະ ເຂົ້າໄປໃນ. ແລ່ນໄວ ເຂົາເຈົ້າແລ່ນລົດ. ທາງນັ້ນກໍເຂົ້າໄປໄດ້ເດີ ເຂົາເຈົ້າກຳລັງເຮັດທາງຕົວນັ້ນ. ເຂົາອອກມາສຸດແລ້ວຕົວນັ້ນແຫຼະ ສອດອອກມາແຕ່ທາງດ່ວນ. ມື້ໜ້າຈຶ່ງເຂົ້າໄປເນາະ. ບ້ານຜາງແຫ້ງ ປ້ຳນ້ຳມັນ ບ້ານຜາງແຫ້ງ. ນີ້ລະບໍ່ ຮ້ານງົວປິ່ນ. ໂອ້ ນີ້ໆໆ ໂອ້ ຮ້ານຢາ ແຕ່ຂາຍເບຍເນາະ. ຄົນຫຼາຍຕິ ຄົນຫຼາຍ ເຮົານັ່ງຄົນດຽວຈັກຟອກຢູ່ນີ້ບໍ່ຄືບໍ່. ຄົນໜ້ອຍເຂົ້າຢູ່ ຕົວນີ້ບໍ່ ນີ້ຕົວນີ້ລະ ປີ້ງປູຄັນນາ. ອໍ ນີ້ຮ້ານປີ້ງປູຄັນນາ. ນີ້ເລີຍ. ເຂົ້າຕົວນີ້ບໍ່ ແມ່ນບໍ່? ວ່າທາງໜ້າ ໄປທາງໜ້າອີກກ່ອນ. ໂອ້ ບ່ອນຫັ້ນລ້ຽວກັບກໍໄກເຕີບເລີຍເນາະ. ປີ້ງແບ້ ງົວປິ່ນ. ຄົນຫຼາຍຢູ່ບໍ່? ໂອ້ ຄົນຫຼາຍເນາະຮ້ານນີ້ ຫຼາຍບໍ່? ຢູ່ບໍ່? ຄົນດຽວເຮົານັ່ງຄືບໍ່ໂຕະເນາະ. ເຂົ້າຮ້ານນີ້ແຫຼະເນາະ. ອັນນີ້ ໄດ້ລະ ຂອບໃຈເດີ. ອໍ ມາໃກ້ໆ. ໂອ້ຍ ບໍ່ອາບກໍໄດ້ນະເດ້ ຜູ້ສາວກໍມີແລ້ວ ຍັງບໍ່ມີເດ້ ຕົວນີ້. ໂອ້ຍ ບໍ່ອາບກໍໄດ້ນະເດ້ ຜູ້ສາວກໍມີແລ້ວ ຍັງບໍ່ມີເດ້ ຕົວນີ້. ໂອ້ ຕອນນີ້ເຮົາເຂົ້າມາແລ້ວນະທຸກຄົນ.